ດຽວຈະໄດ້ລູກເຂີຍ ດຽວຈະໄດ້ລູກເຂີຍແລ້ວ. ໂອ້ ຢາກໄດ້ ຢາກໄດ້ ແມ່ເພິ່ນວ່າທາງພຸ້ນ ຢາກໄດ້ລູກເຂີຍ ຍັງບໍ່ໄດ້ເຈີຮັກແທ້. ນ້ອງອີ່ຫຍັງເກາະ ໜູແກ້ວບໍ? ນ້ອງໜູແກ້ວເພິ່ນເວົ້າວ່າ ແກ້ວ ຫຼືວ່າໜູແກ້ວ. ເອົາ ສະບາຍດີທຸກຄົນ ສະບາຍດີ FC ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມເຜົ່າກະໂດ. ມື້ນີ້ຄົມຢູ່ທີ່ບ້ານກັນດອນຄືເກົ່າເດ້ເນາະ ຍັງບໍ່ທັນໄດ້ກັບທຸກຄົນ. ພໍດີເຮົາເຫັນນ້ອງໆເພິ່ນກຳລັງຍ່າງອອກມາ. ປາດໂທ້ ໂອ້ ຜູ້ສາວບ້ານໃດນີ້ຄືວ່າຕາງາມແທ້? ບ້ານກັນດອນ ບ້ານກັນດອນ ບ້ານກັນດອນເດີນີ້. ອີ່ຫຍັງນີ້ຈັບຢູ່ນີ້ນະ? ກອກ ກອກ. ອ້າຍ ຊຸບກອກ ຜູ້ສາວງາມຊຸບກອກ. ໂອ້ໂຫ ງາມ ປະເພນີ ປະເພນີເລີຍ. ໂສດບໍ່ນີ້? ສາວໂສດບໍ່? ໂສດ ໂສດ. ລະວັງເດີ ແຟນເຫັນມາແລງເດີ. ບໍ່ມີ ບໍ່ມີ. ເອົາ ຫຼີກ ຫຼີກ ລົດເພິ່ນຊິໄປ. ດຽວເພິ່ນຕຳ. ອໍ ໂສດນະພີ່ນ້ອງ ກໍຄືສາວໃນໝູ່ບ້ານກັນດອນ. ໂສດໝົດເລີຍບັດນີ້ ທັງສີ່ຄົນ. ເອ ໜ້າຕາພວກເຈົ້າຄ້າຍໆຄືກັນ ຈະເປັນອ້າຍເອື້ອຍນ້ອງບໍ່? ເອື້ອຍນ້ອງ. ຮະ ເປັນໝູ່ກັນ. ໝູ່ກັນເນາະ. ໂອ້ຍ ສາວກັນດອນກໍງາມໝົດທຸກຄົນເນາະ ເປັນຕາແພງແທ້. ຖ້າເປັນຂ້ອຍນະ ຈັກຂ້ອຍຊິເລືອກຜູ້ໃດນີ້. ງາມໝົດເລີຍ ທັງສີ່ຄົນເລີຍ ງາມນີ້. ເລືອກຜູ້ໃດ? ບໍ່ຮູ້ເລືອກເລີຍ. ແຕ່ວ່າຊິເລືອກເຂົາຢູ່ບໍ່ບັດນີ້? ຊື່ແນວໃດນາງ? ເອົາ ໄປເທື່ອກັນຕອນ. ຊື່ນ້ອງດາວ. ແມ່ນ. ອາຍຸຈັກປີແລ້ວຄະ? 19 19 ປີ. 19 ປີ. ອໍ ອາຍຸ 19 ປີກໍງາມເນາະ. ເຈົ້າເດ້ນາງ? ອາຍຸຈັກປີ? ອາຍຸ 17 ປີ. 17 ປີ. ໂອ້ຍ ຕາແພງເນາະ. ຊື່ແນວໃດເຮົາ? ວິນແກ້ວ. ວິນແກ້ວ. ຊື່ດາວ ຊື່ວິນແກ້ວ. ຊື່ ຊື່ເມີຍ. ຊື່ເມີຍ. ອາຍຸຈັກປີລະ? 15 15 ປີ. ໂອ້ ເຈົ້າເດ້ລະ? ຊື່ແອນ ອາຍຸ 15 ປີ. 15 ປີ. ໂອ້ ໝູ່ບ້ານເຮົານີ້ອາຍຸ 15 ປີກໍສ້າງຄອບຄົວໄດ້ບໍ່? ໄດ້ ໄດ້ບໍ່? ຖ້າມີຜູ້ມັກເນາະ. ແມ່ນ. ພວກເຈົ້າສີ່ຄົນ ຖ້າມີຜູ້ມັກກໍພ້ອມສ້າງຄອບສ້າງຄົວນຳເຂົາບໍ່? ຍັງບໍ່ພ້ອມ. ຍັງບໍ່ພ້ອມ. ນ້ອງອີ່ຫຍັງເກາະ ລືມ. ນ້ອງລຸນ ນ້ອງແກ້ວເນາະ. ລຸນແກ້ວບໍ່? ໜູແກ້ວ ໜູແກ້ວ ຂໍອະໄພ ອ້າຍຈຳ ອ້າຍເປັນຄົນເຖົ້າແລ້ວກໍຈຳຊື່ນ້ອງບໍ່ໄດ້. ນີ້ບໍ່ພ້ອມ. ເຈົ້າເດ້ລະ? ບໍ່ພ້ອມ. ນີ້ເດ້ ບໍ່ພ້ອມ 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 ບໍ່ພ້ອມ. ຫຍອກ ຫຍອກ. ເອີຍ ຈະເປັນສາວໂສດໃດເນາະ. ພຸ້ນຈຶ່ງເອົາຜົວອາຍຸ 25 ປີ. ອາຍຸສູງກ່ອນຈຶ່ງເອົາປີ. ຢ່າເຝົ້າເອົາດອກ ຜົວໄດ້ແນ່ນອນ ແມ່ນບໍ່? ຊິໄປໃສນີ້? ຊິໄປໃສຕໍ່? ຊິໄປຫຼິ້ນບ້ານ ຫຼືວ່າຍ່າງຫຼິ້ນຕາມທາງນີ້? ຍ່າງຫຼິ້ນ. ໂອ້ ຍ່າງຫຼິ້ນ. ພໍດີເຮົາເຫັນຊ້າງເຜືອກໃນປ່າທັງສີ່ຄົນເລີຍ ອອກມາຈາກເຮືອນເພິ່ນໄດ໋. ແມ່ນບໍ່ ເຮືອນເຈົ້າເອງບໍ່ ຫຼືວ່າເຮືອນຜູ້ໃດນີ້? ເຮືອນ. ອໍ ເຮືອນນ້ອງດາວ ເພິ່ນອອກມາ ແລ້ວກໍເພິ່ນກໍຫຼິ້ນຕາມທາງໃຫຍ່ນີ້ ໄດ້ຟີລກັບບັນຍາກາດ. ທາງຫຼັງເພິ່ນກໍຊິແມ່ນພູຜາປ່າໄມ້ງາມໆ ພູສູງໆ ໄດ້ງາມໆ ສວຍໆ ກໍພໍດີເໝາະກັບຄົນເນາະ ຄົນງາມຈັ່ງຊີ້ໃດ໋. ເອີຍ ເພິ່ນວ່າຍັງໂສດຢູ່ ຍັງບໍ່ມີແຟນ ຍັງບໍ່ມີໃຜຈີບ. ຍັງເປັນນັກສຶກສາບໍ່? ຍັງຮຽນບໍ່ລະ? ຍັງຮຽນ. ຮຽນໝົດທັງສີ່ຄົນເລີຍ? ບໍ່. ຜູ້ໃດບໍ່ຮຽນ? ອອກ. ອອກ. ເຫດຜົນຄືອອກ ເຫດຜົນ? ເຫດຜົນ. ອອກເຮັດວຽກ. ອອກເຮັດວຽກ. ອໍ ນຶກວ່າອອກຢາກໄດ້ຜົວ. ອັນນີ້ຮຽນຢູ່ຫ້ອງໃດລະ ເຮົາສອງຄົນ? ມ.5 ມ.5 ອໍ ຮຽນຢູ່ໃສ? ຢູ່ທ່າແຕງ ຫຼືວ່າໃກ້ໆນີ້? ຮະ? ຢູ່ກະເລີມ. ໄປຮຽນຢູ່ກະເລີມພຸ້ນນະ? ແມ່ນ. ອໍ ອັນນີ້ເຈົ້າມາຫຼິ້ນບໍ່? ມາບ້ານພີ່ນ້ອງຢູ່ນີ້ບໍ່? ບ້ານຂ້ອຍເອງ. ບ້ານເຈົ້າເອງ ແຕ່ວ່າໄປຮຽນຢູ່ກະເລີມພຸ້ນ. ເອົາແລ້ວ ຄືບໍ່ຮຽນຢູ່ນີ້? ຄືບໍ່ຮຽນຢູ່ກັນດອນ? ບໍ່ມີລົດ. ບໍ່ມີລົດ. ໂອ້ ຢູ່ພຸ້ນຈະເປັນຢູ່ນຳພີ່ນ້ອງ. ໂອ້ ອ້າວ ຕັ້ງອົກຕັ້ງໃຈ. ອັນນີ້ຄືກັນບໍ່? ໄປຮຽນຢູ່ກະເລີມ? ຢູ່ບ້ານ. ຮຽນຢູ່ບ້ານນີ້. ມ.5 ຄືກັນ? ມ.4 ມ.4 ອ້າວ ສູ້ໆ ຕັ້ງອົກຕັ້ງໃຈ. ດຽວຈົບ. ມ.6 ມ.7 ຕ້ອງໄປຮຽນຢູ່ນອກບໍ່? ແມ່ນ. ທ່າແຕງເນາະ. ແມ່ນ. ສອງຄົນກໍຈະເປັນສາວນັກສຶກສາ ຫຼືວ່າສາວນັກຮຽນ, ອີກສອງຄົນກໍສາວໂສດປະຈຳໝູ່ບ້ານ. ປີໃດກໍໂສດ ປີໃດກໍໂສດ ເພິ່ນວ່າ. ເອົາ ເອົາ ເອົາ. ໂອ້ຍ ບັນຍາກາດບ້ານເຈົ້າດີເນາະ ເຢັນ ເຢັນເນາະ. ເໝາະກັບຄົນໃຈເຢັນເດ້. ນີ້ ງາມ ງາມ. ໂອ້ ຢາກຢູ່ເດ້ ຢາກຢູ່ບ້ານພວກເຈົ້າເດ້ເນາະ. ມາຢາກຢູ່ນີ້ຄືຊິດີເນາະ ຢູ່ກັບ ໃກ້ໆກັບຄົນງາມ. ກິນເຂົ້າກິນນ້ຳໝົດແລ້ວບໍ່ຕອນແລງນີ້? ຍັງ. ຍັງ. ໄດ້ຫຍັງແຫຼະ? ຈາເຈິ້ມບໍ່? ແມ່ນບໍ່? ໂດຍ. ໂອ້ ໄດ້ຫຍັງນະ ຈາເຈິ້ມມື້ແລງ? ຈາຈຸ່ມ ຈາຈຸ່ມ. ຈາຈຸ່ມ. ໄດ້ຫຍັງລະ? ບໍ່ຮູ້ ບໍ່ຮູ້ເທື່ອ. ໂອ້ ໃຫ້ອ້າຍໄປກິນນຳກັນບໍ່ ນຳເຈົ້າ ໄດ້ບໍ່? ເອີຍ ຍັງບໍ່ທັນເຮັດ. ແມ່ນ. ໂອ້ຍ ສາວດາວວ່າຍັງບໍ່ທັນເຮັດ. ໂອ້ຍ ເວົ້າເປັນຕາສົງສານ. ນ້ອງນົກແກ້ວເດ້ ເຮັດແລ້ວບໍ່ລະ? ຍັງ. ຍັງ. ພໍດີອ້າຍຊິໄປເລີຍເນາະ. ຈຳໄວ້ໃນຫົວເອົາ. ເຮືອນຢູ່ເຈົ້າສາມຄົນຢູ່ໃສນາງ? ຮະ? ນີ້ເລີຍ. ໂອ້ ຂ້າມໄປພຸ້ນ. ແມ່ນ. ສອງຄົນນີ້ເດ້ ຢູ່ໃສ? ກໍໄປຊະ. ອໍ ຢູ່ນີ້ ກຳລັງສ້າງ. ກຳລັງສ້າງນີ້. ໂອ້ ໄດ້ເຮືອນງາມເນາະ ບາດນີ້ເນາະ. ເໝາະກັບຄົນງາມໄດ໋ນີ້ ໜ້າຕາ. ເອົາ ຕ້ອງເຮົາຢູ່ແຄມໆໄດ້ລະ ດຽວລົດເຂົາ ດຽວເຂົາໄປນີ້ເຂົາຕຳໄດ໋. ສ່ວນຫຼາຍຜູ້ບ່າວຜູ້ສາວໃນບ້ານເຮົານີ້ ເຂົາເຈົ້າເອົາກັນເອງເລີຍເນາະ. ແມ່ນ. ເພາະວ່າຄອບຄົວປະມານ 200 ກວ່າຄອບຄົວ. ຖ້າເປັນອ້າຍຄືກັນແຫຼະ ຖ້າຢູ່ນີ້ກໍຊິເສັດແລ້ວ. ຫຍອກໆໆ ອ້າຍເປັນຄົນມັກມ່ວນເດີ ຢ່າຖືສາອ້າຍເດີ. ໂດຍ. ເຄີຍເບິ່ງລາຍການອ້າຍບໍ່? ບໍ່. ບໍ່ເຄີຍ. ຄັ້ງແລກບໍ່ເຫັນອ້າຍ? ແມ່ນ. ບໍ່ຢ້ານບໍ່? ກໍເຄີຍຄົນມາຖ່າຍພວກເຈົ້າບໍ່? ເຄີຍຄົນມາຖ່າຍແບບຖ່າຍຄອນເທັນພວກເຈົ້າເຄີຍບໍ່? ບໍ່ເຄີຍ. ບໍ່ເຄີຍ. ຄັ້ງແລກອີກ. ແມ່ນ. ໂອ້ຍ ຈັ່ງແມ່ນບຸນວາສະໜາຈັ່ງໃດເດ້ເນາະ. ເປັນຄັ້ງແລກເຂົ້າກ້ອງບ່າວຄົມ ມັນກໍເສັດຄົມຄົນ ເອີຍ ຄົມເຜົ່າກະໂດອີກແລ້ວມື້ນີ້. ທາງພຸ້ນກະນ້ອງໆເພິ່ນກຳລັງດູດກອກຢູ່. ໂອ້ ຍັງນ້ອຍກໍດູດກອກເຊີຍເນາະຫຼານເນາະ. ກຣອກໆ ທາງພຸ້ນຈະເປັນບູລີເດ້. ບໍ່ ເຮົາເລີກໄດ້ບໍ່? ສົມມຸດວ່າກອກນີ້ເຮົາເລີກໄດ້ບໍ່? ເລີກຍາກ. ແມ່ນ. ແຕ່ວ່າຖ້າເລີກຜູ້ບ່າວນີ້ເລີກງ່າຍເນາະ. ແມ່ນ. ແຕ່ວ່າເລີກກອກນີ້ເລີກຍາກ. ອັນນີ້ເລີກໄດ້ເນາະຫຼານເນາະ. ອັນນີ້ໄດ້. ແຕ່ເລື່ອງເລີກຜົວກໍຍາກເນາະ ຕອນນີ້ເນາະ ເລີກແຟນ ງ່າຍອີກ. ເຄີຍອົກຫັກເຈົ້າບໍ່? ເຄີຍອົກຫັກມາກ່ອນບໍ່? ອົກຫັກຕະຫຼອດ. ປານນັ້ນວ່າບໍ່ມີແຟນ ອັນນີ້ອົກຫັກຕະຫຼອດ. ໂອ້ຍ ອົກຫັກຍ້ອນບໍ່ມີແຟນ. ແມ່ນ. ຍັງບໍ່ໄດ້ເຈີຮັກແທ້. ນ້ອງອີ່ຫຍັງເກາະ ໜູແກ້ວບໍ? ແມ່ນ. ນ້ອງໜູແກ້ວເພິ່ນເວົ້າວ່າ ແກ້ວ ແລ້ວວ່າໜູແກ້ວ. ນ້ອງເພິ່ນວ່າຍັງບໍ່ໄດ້ເຈີຮັກແທ້ ກໍເລີຍອົກຫັກຕະຫຼອດ. ຮັກແທ້ ບ້ານເປັນດອນເດີ. ເຮີ້ຍ ແມ່ເອີ້ນອີ່ຫຍັງຫະ? ແມ່ເອີ້ນອີ່ຫຍັງ? ອາມຸມ. ເພິ່ນເອີ້ນອີ່ຫຍັງ? ຮະ? ເພິ່ນຮ້ອງອີ່ຫຍັງ? ເພິ່ນເອີ້ນແນວໃດລະ? ເພິ່ນເອີ້ນໄປພຸ້ນບໍ? ໂອ້. ໄປກັນດອນກະລຶມອີກມື້. ມື້ນີ້ກໍໄປກັນດອນທ່າແຕງ. ອັນນີ້ລາວຊິໄປຖ່າຍວິຖີຊີວິດຢູ່ບ້ານກັນດອນພຸ້ນ ຢູ່ເຂດຊົນນະບົດ. ແຕ່ວ່າອ້າຍຊິຖ່າຍຢູ່ບ້ານເຈົ້າແຫຼະມື້ອື່ນນະ ມາອີກນະ. ເຫັນຜູ້ສາວງາມກໍເລີຍບໍ່ຢາກເມືອບ້ານ. ໄດ້ບໍ່? ອ້າຍຢູ່ນີ້ໄດ້ບໍ່? ເອີ ໄດ້. ອັນນີ້ເຂີນແລ້ວ ເຂີນແລ້ວ. ໄດ້ແຕ່ສອງຄົນເນາະ ນີ້ບໍ່ໄດ້ເນາະ. ເອີຍ ອ້າຍຂໍອະນຸຍາດເອົາລົງເຟສນຳໄດ້ບໍ່? ໄດ້. ເຟສບຸກ. ອ້າຍຊື່ຄົມເຜົ່າກະໂດ. ຈັກໜ່ອຍອ້າຍເມືອປັບແລ້ວເຈົ້າເບິ່ງໃນເຟສບຸກໄດ້ ເບິ່ງຄົມເຜົ່າກະໂດ ຕິດຕາມໄປ. ຖ້າຢູທູບຄືກັນ ຄົມເຜົ່າກະໂດຄືກັນ. ຄືກັນ. ແຕ່ວ່າເບົາໂມຍກໍຄືເບົາໂມຍເນາະ. ເບົາໂມຍ ຄົນຈົນ. ໂອ້ຍ ຄົນຈົນ ແຕ່ໃຈບໍ່ຈົນຕິ. ມ່ວນເນາະ ເປັນຕາມ່ວນມາຫຼິ້ນບ້ານພວກເຈົ້ານີ້. ປ່ອຍວັນທີ 6 ທີ 7. ແນວໃດແມ່? ຢ່າເຜົາ ຢ່າເຜົາປ່ອຍໄດ້ ປ່ອຍນຳກັນ. ໂອ້ ລູກສາວສູ້ໆ ດຽວຈະໄດ້ລູກເຂີຍ ດຽວຈະໄດ້ລູກເຂີຍແລ້ວ. ໂອ້ ຢາກໄດ້ ຢາກໄດ້ ແມ່ເພິ່ນວ່າທາງພຸ້ນ ຢາກໄດ້ລູກເຂີຍ. ໂອ້ຍ ແມ່ຂອງໃຜ? ໂອ້ ແມ່ ໂອ້ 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 ດີໃຈ ດີໃຈເດ້ແມ່ເອີຍ. ປ້າ ແມ່ເພິ່ນເວົ້າຍິນດີຕ້ອນຮັບ ຜູ້ໃດຊິເປັນລູກເຂີຍ ເສັດເຈົ້າ. ລົມທາງຜູ້ໃຫຍ່ພຸ້ນແລ້ວ. ເອີຍ ລົມທາງ ຈັກຊິເລືອກຜູ້ໃດເວີຍ ຜູ້ນີ້. ມື້ໜ້າ ມື້ໜ້າອ້າຍມາຫຼິ້ນອີກໄດ້ບໍ່? ມື້ໜ້າວະ ໄດ້. ມື້ອື່ນເຈົ້າໄປຫຍັງມື້ອື່ນ? ໄປດຳນາ. ໄປດຳນາ ໄປໝົດທັງສີ່ຄົນເລີຍບໍ່? ແມ່ນ. ໄປດຳຊ່ອຍໄດ້ບໍ່? ໄດ້ ໄດ້. ນາຢູ່ໃສ? ນາຢູ່ໃສ? ບອກອ້າຍກ່ອນ. ຢູ່ແຄມທາງເລີຍບໍ່? ແມ່ນ. ຖ້າສົມມຸດວ່າອ້າຍມາບ້ານຢູ່ເຈົ້ານີ້ເຫັນເລີຍບໍ່? ເຫັນ. ເຫັນເລີຍ. ອໍ ມື້ອື່ນອ້າຍມາແທ້ໃດ໋. ນ້ອງຜູ້ນີ້ວ່າ ມາກໍບໍ່ເຈີຂ້ອຍດອກ ຊິວ່າ ບໍ່ເຫັນຂ້ອຍດອກ ຂ້ອຍໄປພຸ້ນ ສວນມັນຕົ້ນພຸ້ນແຫຼະ. ໄດ້ເດ້ ເບົາໂມຍໄປກັນເລີຍ. ອັນນີ້ເດ້ ກໍຄືກັນບໍ່ ໄປດຳນາຊ່ອຍ ນາຜູ້ໃດລະມື້ອື່ນ ນາຜູ້ໃດ? ນາພີ່ນ້ອງ. ຮະ? ນາພີ່ນ້ອງ. ນາພີ່ນ້ອງ. ພວກເຈົ້າໄປຊ່ວຍ ເອົາແຮງກັນ. ໂອ້ ເຈົ້າໄປທັງສີ່ຄົນໝົດເລີຍ? ແມ່ນ. ບໍ່ໄປຕ່າງກັນບໍ່? ໂອ້ ຕ່າງຄົນຕ່າງໄປ. ຕ່າງຄົນຕ່າງໄປ. ຊິເລືອກໄປທາງໃດລະບັດນີ້? ເຮັດຈັ່ງໃດ ອາ ຈັ່ງໃດພໍ້ພວກເຈົ້າໝົດນີ້ ແລ້ວແຕ່ເນາະ. ມັກຜູ້ໃດກໍໄປຫາຜູ້ນັ້ນວ່າ. ໂອ້ ກໍມ່ວນຫຼາຍ ດີໃຈ. ເອ ກໍເຫັນເຈົ້າໃສ່ແວ່ນຢູ່ ບໍ່ແມ່ນມີແຟນແລ້ວບໍ່? ຍັງ ໃສ່ຫຼິ້ນຊື່ໆ. ໃສ່ມ່ວນຊື່ ໆ. ມີກໍປະກ່ອນ ຈັກໜ້ອຍກ່ອນ. ໂດຍ. ແຟນບໍ່ຕ້ອງອອກມາເດີ ດຽວນີ້ເດີ. ເອົ້າ ພວກເຈົ້າຊິໄປໃສຕໍ່ນີ້? ຊິເມືອເຮືອນ? ບໍ່ແມ່ນ. ນັ່ງຫຼິ້ນຢູ່ນີ້. ອາບນ້ຳໝົດທຸກຄົນແລ້ວເນາະ? ຍັງ. ຍັງ. ຜູ້ນີ້ຍັງ ຜູ້ຂ້ອຍແລ້ວເບິດ. ໂອ້ ນັ່ງຫຼິ້ນຢູ່ນີ້. ເຈົ້າກໍແລ້ວ. ຄິດວ່າພວກເຈົ້າຊິເມືອເຮືອນກໍເຊີນເມືອເລີຍ ອ້າຍຊິຍ່າງໄປຮອດເຮືອນຢູ່ເຈົ້າ. ລົມນຳພໍ່ນຳແມ່ເລີຍ. ຢອກ ຢອກ. ເອົາເດີທຸກຄົນເດີ ມ່ວນໃດ ມາຫຼິ້ນບ້ານກັນດອນ. ບໍ່ມ່ວນແຕ່ໃນບ້ານໂດຍສະເພາະ ແລະກໍຍັງມ່ວນອີກ ນ້ອງເພິ່ນຍິ້ມແຍ້ມແຈ່ມໃສເໝິດທຸກຄົນເດ້ ປາກຫວານເນາະ. ປາກຫວານແນວນີ້ກໍ ໂອ້ຍ ຊິມີຄົນບາງຄົນເດ້ສົນໃຈບໍ່ແດ່ເນາະ. ບາງທີຢູ່ບ້ານເຮົານີ້ ວັດທະນະທຳບ້ານເຮົາ ເວລາຜູ້ບ່າວເຂົາເຈົ້າຮັກມັກນີ້ ເຂົາເຈົ້າລົມເປັນກາງເວັນບໍ່ ຫຼືວ່າກາງຄືນ? ກາງຄືນ. ກາງຄືນ. ອໍ ສົມພໍເຈົ້າອາຍເນາະ. ລົມກັບອ້າຍຫຼັບຕາເດີ ມັນຈຶ່ງບໍ່ເຫັນເນາະຫຼານເນາະ. ລົມຫຼັບຕາຈັ່ງຊີ້. ເອົາ ຂໍອະນຸຍາດຖາມເນາະ ໜ້ອຍໜຶ່ງ. ເວລາເຂົາເຈົ້າລົມກາງຄືນ ຜູ້ບ່າວຜູ້ສາວນີ້ ເຂົາເຈົ້າຂຶ້ນລົມຢູ່ເຮືອນພໍ່ແມ່ເຮົາບໍ່ ຫຼືວ່າຢູ່ເດີ່ນອັນໃດອັນໜຶ່ງບໍ່? ຢູ່ເດີ່ນ. ຖ້າຂຶ້ນຫຼິ້ນຢູ່ເຮືອນຜິດຮີດບໍ່? ກໍບໍ່ຜິດ ແຕ່ວ່າອາຍເນາະ ພໍ່ແມ່ເຫັນເນາະ. ໂອ້ ຊັ້ນອ້າຍຊິມາກາງຄືນເດີ. ມາໄດ້ບໍ່? ໂອ້ຍ ອັນນີ້ຄືວ່າຊິຕົກໃຈແຫຼະເນາະ. ອັນນີ້ຄືຊິຢ້ານແຫຼະ. ອ້າຍນີ້ຊິມາຫຍັງນີ້? ຢອກ. ນີ້ ນ້ອງເພິ່ນວ່າມາຫຼິ້ນກາງຄືນໄດ້ ແຕ່ຖ້າວ່າມາກາງເວັນນີ້ຢາກອາຍແດ່ຈັກໜ່ອຍ. ພໍ່ແມ່ຄືແນວນີ້ແຫຼະ ພໍ່ແມ່ກໍເຫັນ ແມ່ກໍເຊຍຂະໜາດໃດ. ສູ້ໆ ລູກສາວ ສູ້ໆ ແມ່ນ້ອງໆເພິ່ນເວົ້າ. ຢູ່ແຄມທາງນີ້ແຫຼະ ເຮົາມາຫຼິ້ນມາທ່ຽວກັບນ້ອງໆເພິ່ນ ນ້ອງດາວ ແລ້ວກໍນ້ອງແກ້ວ ນ້ອງເມີຍ ນ້ອງແອນເນາະ ແມ່ນບໍ່? ນ້ອງແອນ ຫຼືວ່າຄິວບໍ່? ຂ້ອຍຊື່ ບໍ່ມີ ນ້ອງຄິວບໍ່ມີ ນ້ອງແອນ ນ້ອງ ເລີ່ມຈຳບໍ່ຄ່ອຍໄດ້ແລ້ວ ເລີ່ມຄົນເຖົ້າແລ້ວ ເຂົ້າສູ່ຄົນເຖົ້າ. ອັນນີ້ຍັງຕະມຸຕະມິ. ພໍດີ FC ອ້າຍທາງຝັ່ງໄທເຂົາວ່າ ໂອ້ ມັກສາວລາວ ຫາສາວລາວໃຫ້ແດ່. ສົນໃຈບໍ່ຜູ້ບ່າວໄທ? ສົນໃຈບໍ່ນາງ? ຜູ້ໃດແລ້ວກໍເລືອກເອົາເດີ. ໂອ້ ເວົ້າແທ້ບໍ່? ສົນໃຈບໍ່? ບໍ່ແທ້. ສົນໃຈບໍ່? ຄົນໄທ. ນ້ອງດາວເພິ່ນວ່າສົນໃຈ. ນ້ອງນີ້ເດ້ ນ້ອງແກ້ວ ສົນໃຈ. ສົນໃຈເບິດເລີຍ. ເອົ້າ ຄົນຫວຽດເດ້ ມັກບໍ່ຄົນຫວຽດ? ບໍ່ມັກ. ເສັດແລ້ວ FC ອ້າຍຈະເປັນຄົນຫວຽດນີ້ອົກຫັກເລີຍເປັນແຖວ. ເອົ້າ ບັດນີ້ຄົນລາວເຮົາເອງມັກບໍ່? ມັກ. ປ້າ ຕອບດັງຂະໜາດເນາະ ສຽງດັງຟັງຊັດເລີຍຄົນລາວ. ບັດນີ້ຄົນຊົນເຜົ່າເຮົາເດ້? ຊົນເຜົ່າແຮງມັກເນາະ ວັດທະນະທຳຈຶ່ງເຂົ້າໃຈງ່າຍເນາະ. ແທ້ບໍ່? ໂອເຄເດີຄົນ ປະມານນີ້ໄດ໋. ລວມໆກໍເປັນຄົນຊົນເຜົ່າເບິດນັ້ນແຫຼະ. ຖ້າເຮົາມັກ ພີ່ນ້ອງທາງຝັ່ງໄທນີ້ອາຍຸສູງຫຼາຍສ່ຳໃດເຮົາຈຶ່ງຮັບໄດ້ລະ? ແມ່ນແຫຼະ ອາຍຸສ່ຳໃດທີ່ພວກນ້ອງສົນໃຈນະ? ສົມມຸດເອົາ 20 ປາຍ 20 ປາຍ 30 ບໍ່ໄດ້ແລ້ວ. ບໍ່ໄດ້ ບໍ່ໄດ້. ໂອ້ ນ້ອງນີ້ຕອບດ້ວຍຄວາມໝັ້ນໃຈ ບໍ່ໄດ້. ເຈົ້າໄດ້ລະ? ເອົາ ຄົນງາມ ຄືກັນເລີຍ ຄືກັນເລີຍບໍ່? ບໍ່ຄື. ໄດ້ຢູ່ເດີ ອາຍຸ 30 ເດີ. ປະມານ 25 26 ໂອ້ ນ້ອງເມີຍເດ້? ນ້ອງເມີຍໄດ້ລະ? ໄດ້ບໍ່? ອາຍຸຈັກປີລະ? ບໍ່ໄດ້. ໂອ້ ບໍ່ມັກຄົນອາຍຸສູງ. ຍັງແຈ ວ 30 ຍັງແຈວ. ໂອ້ຍ ໂອ້ໂຫ ເພິ່ນວ່າ 30 ຍັງແຈວ. ນ້ອງໄດ້ລະ? ຄືກັນເລີຍ. ເຈົ້າມັກເທົ່າໃດວ່າ 25 26 ບໍ່? 30 ໂອ້ ພໍດີ ຮັບໄດ້ 30 ລົງມາເນາະ. ຢອກໆໆ ພໍດີອ້າຍຮູ້ວ່າອ້າຍອາຍຸຈັກປີອະ? ເບິ່ງອອກບໍ່? 20 ປາຍ 20 ປາຍ. ປາຍເທົ່າໃດ? ແຕ່ອ້າຍຄົນເຖົ້າແລ້ວອ້າຍ 28 28 29 29 ອັນນີ້ 28 ເອົາເລກດຽວລະ. 28 ຫຼື 29? 29. 29 ໂອເຄ. ເຈົ້າລະ ເຈົ້າວ່າອ້າຍອາຍຸຈັກປີ? ດຽວປຶບໆ ປິ່ນກ້ອງກ່ອນນີ້. ເອົາ ອ້າຍອາຍຸຈັກປີແຫຼະ? ແຕ່ວ່າເຮົາເບິ່ງທາງນັ້ນຄືຊິເຫັນ 26. 26 ໂອ້ ໂອ້ 26 ເວີຍ ດີໃຈນຳ. ໂອ້ 26 ປີ. ອັນນີ້ເດ້ 28 ເນາະ. ເຈົ້າວ່າອ້າຍອາຍຸຈັກປີນາງ? ເບິ່ງອອກໄດ້ບໍ່? 25. 25 ປີ. ໂອ້ ຂອບໃຈຫຼາຍໆເດີ. ຈັກປີ? ອັນນີ້ 30 ປີແລ້ວ. ເສຍໃຈ. ກະເບິ່ງຈັກປີ? ອ້າຍບອກເລີຍ 25 26 ມັນມີແຕ່ສອງອັນນັ້ນແຫຼະ. 26. 26 ໂອ້ 25 25 ປາໂທ້. ພໍດີອ້າຍອາຍຸ 28 ປີ. ອັນນີ້ເປັນໝໍດູບໍ່ເຈົ້າ? ບໍ່ເປັນ. ເປັນຫຍັງຄືວ່າເວົ້າອາຍຸອ້າຍ ຄືວ່າເບິ່ງອອກແທ້ວ່າ 28? ເດົາເອົາ. ໂອ້ ບໍ່ເດົາເອົາ. ເວົ້າຢອກ ເວົ້າຢອກ. ໂອ້ ຢອກມ່ວນໄດ໋ ນ້ອງໆເພິ່ນໄດ໋. ເພິ່ນບໍ່ໄດ້ຂີ້ຄຸຍ ເພິ່ນກໍບໍ່ເຄີຍເຫັນໜ້າຕາເຮົາຈັກເທື່ອ ແຕ່ວ່າເພິ່ນບໍ່ໄດ້ຂີ້ຄຸຍ ລົມຍິ້ມແຍ້ມແຈ່ມໃສ. ແຕ່ວ່າກາງຄືນຄືຊິຍິ້ມແຍ້ມແຈ່ມໃສກວ່ານີ້ ເພາະວ່າກາງເວັນເພິ່ນກໍຊິອາຍໄດ໋ເນາະ. ເອົາ ມື້ໜ້າ ມື້ໃນເຮົາຊິມາກາງຄືນ. ຫຍອກ ຫຍອກ ຫຍອກ. ວັດທະນະທຳອ້າຍນີ້ ອ້າຍຕ້ອງມາກາງເວັນ ກາງຄືນອ້າຍບໍ່ມາເດັດຂາດ. ມາກາງຄືນແລ້ວໄຟຊັອດ. ຕ້ອງມາກາງເວັນເອົາ. ຄວາມໝາຍກໍຄືມາກາງເວັນຈັ່ງຊີ້ເຮົາໄດ້ຖ່າຍທຳ. ມາກາງຄືນອ້າຍ ມື້ນີ້ບໍ່ມີວຽກບໍ່ມີງານ ອ້າຍບໍ່ມາ. ຕອນນີ້ອ້າຍພໍດີອ້າຍຊິເມືອນອນເມືອງ ຊິເມືອນອນເມືອງທ່າແຕງ. ເມີຍ ແກ້ວ ພໍດີອ້າຍເລັ່ງຕັດຄລິບຈຸນ້ອງ ບາງທີອາດຊິໄດ້ປ່ອຍທາງເພຈກ່ອນ ແລະບາງທີກໍທາງຢູທູບນຳແດ່. ໄປໃຫ້ກຳລັງໃຈອ້າຍເດີ. ໂດຍ. ກໍມີ FC ຄອມເມັນອ້າຍເລື້ອຍໆວ່າ ມາບ້ານກັນດອນໃຫ້ໄດ້ແດ່ ບ່າວຄົມວ່າມາແດ່ ມາແດ່. ບາງທີບໍ່ຮູ້ວ່າຈຸນ້ອງບໍ່ ຫຼືວ່າຜູ້ໃດຄອມເມັນ. ເອົາ ບັດນີ້ອ້າຍຊິມາ ມາຮອດແລ້ວ ພໍດີເຫັນສາວງາມອີກ. ເມື່ອກີ້ອ້າຍກໍເຫັນອີກສາວງາມສອງຄົນ ກໍມາເຈີອີກສີ່ຄົນ. ໂອ້ ບ້ານກັນດອນນີ້ງາມອີ່ຫຼີເດ້ເນາະ. ບໍ່ວ່າແຕ່ຜູ້ບ່າວ ບໍ່ວ່າແຕ່ຜູ້ສາວ ວ່າຜູ້ຍິງຜູ້ຊາຍ ງາມເບິດທຸກຄົນ. ຜູ້ວ່າງາມຢູ່ໃສ ງາມຢູ່ໃນໃຈເນາະ. ໜ້າຕາອາດຈະ ບ້ານອື່ນຊະນະ ແຕ່ວ່າໃນໃຈເຂົາບໍ່ຊະນະເຈົ້າ. ງາມ ງາມ ສ່ຳນີ້ແຫຼະ. ເອົາ ທຸກຄົນ ສຳລັບໃນຄລິບນີ້ເຮົາໄດ້ມາຫຼິ້ນມາຫຍອກນ້ອງໆເພິ່ນ ໝູ່ບ້ານບ້ານກັນດອນ ໃນເມືອງທ່າແຕງ ແຂວງເຊກອງ ເກືອບແຂວງສະຫວັນນະເຂດ. ສົງໄສວ່າອ້າຍເຄີຍໄປທາງນັ້ນຕະຫຼອດ. ແລ້ວພໍດີເຫັນສາວງາມໆສີ່ຄົນ ສາວໂສດໄດ໋ ໂສດປະຈຳບ້ານ ແຕ່ລະປີກໍມີແຕ່ວ່າໂສດ ເພິ່ນວ່າ. ພໍດີຫຍອກຫຼິ້ນນຳນ້ອງເພິ່ນຈົນມືດຈົນຄ່ຳ ເຮົາກໍຟ້າວເມືອເມືອງທ່າແຕງພຸ້ນແຫຼະ ເມືອນອນເມືອງ. ເອົາ ຂໍຂອບອົກຂອບໃຈນ້ອງຫຼາຍໆເດີ. ໂດຍ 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 ຝາກຕິດຕາມເພຈອ້າຍເດີ ຄອມເມັນໄດ້ ເພື່ອອາດຈະຮູ້ວ່າ ແມ່ນຜູ້ໃດ ແມ່ນຜູ້ໃດ. ໂອເຄ ຂອບໃຈຫຼາຍໆ.